ເປີດໃຊ້ດ່ານພາສີປະຕູດຽວທີ່ດ່ານມິດຕະພາບລາວໄທ 1, ສ້ອມແປງ ແລະ ສ້າງທາງຫຼວງ 18 ສາຍໃຫ້ສຳເລັດປີ 2019. ພົບເຫັນຊາວບ້ານແຂວງບໍລິຄຳໄຊລັກຂາຍທີ່ດິນຂອງລັດຢ່າງຜິດກົດໝາຍ. ສະບາຍດີທ່ານຜູ້ຊົມ, ລັດຖະບານລາວໄດ້ເລີ່ມເປີດດ່ານພາສີແບບປະຕູດຽວ ສຳລັບທຸລະກິດນຳເຂົ້າ ແລະ ສົ່ງອອກລະຫວ່າງປະເທດ ເຊັ່ນ ລະຫວ່າງລາວໄທ, ລາວຫວຽດນາມ, ລາວຈີນ ແລະ ປະເທດອື່ນໆ. ການນຳໃຊ້ດ່ານພາສີປະຕູດຽວຈະເພີ່ມຄວາມສະດວກ ແລະ ໄວຂຶ້ນຕື່ມ ດ້ວຍວິທີໃຊ້ເຄື່ອງເອເລັກໂທນິກໃນການຈ່າຍຄ່າເຄື່ອງຂອງ, ຈ່າຍພາສີຂອງເຄື່ອງວັດຖຸທີ່ນຳເຂົ້າ ຫຼື ສົ່ງອອກໄດ້ງ່າຍຍິ່ງຂຶ້ນ. ແຕ່ຜູ້ທີ່ຈະນຳເຄື່ອງເຂົ້າປະເທດ ຫຼື ສົ່ງອອກໄປຕ່າງປະເທດ ຈະຕ້ອງຈ່າຍຄ່າບໍລິການ 120,000 ກີບຕໍ່ຄັ້ງໜຶ່ງ. ນອກຈາກຄວາມສະດວກແລ້ວ ກໍຈະເປັນການປ້ອງກັນການຮົ່ວໄຫຼ ຫຼື ລັກລອບພາສີອີກດ້ວຍ ແລະ ກໍຖືກມາດຕະຖານສາກົນ, ໄດ້ຢັ້ງຢືນໃຫ້ທະນາຄານໂລກຮັບຮູ້ເຖິງລາຍຮັບ ຫຼື ລາຍຈ່າຍຕ່າງໆງ່າຍຍິ່ງຂຶ້ນ. ດ່ານພາສີປະຕູດຽວຈະເປີດທຳອິດທີ່ດ່ານຂົວມິດຕະພາບລາວໄທ ທີ່ຕິດກັບຈັງຫວັດໜອງຄາຍ ປະເທດໄທ. ຫຼັງຈາກນັ້ນກໍຈະເປີດຂຶ້ນອີກຫຼາຍດ່ານຕາມຊາຍແດນລາວໄທ, ລາວຫວຽດນາມ, ລາວຈີນ ແລະ ປະເທດອື່ນໆທີ່ຕິດກັບປະເທດລາວ. ສະບາຍດີ, ຕາມຂ່າວຈາກ ສປປ ລາວ, ລັດຖະບານຈະບູລະນະສ້ອມແປງທາງຫຼວງ 18 ເສັ້ນໃນທົ່ວປະເທດໃຫ້ສຳເລັດພາຍໃນປີ 2019. ທ່ານ ວຽງສະຫວັດ ສີພັນດອນ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກ່າວວ່າ ວຽກງານສ້າງ ແລະ ສ້ອມແປງຂົວທາງໃນປີ 2018 ໄດ້ສຳເລັດແລ້ວຫຼາຍໂຄງການ ເຊັ່ນ ໂຄງການສ້າງທາງບ້ານຮວກ, ເມືອງຂອບ, ປາກຂອບ, ຄອນຕື້ນ, ໂຄງການກໍ່ສ້າງຂົວເຊກອງ, ໂຄງການປັບປຸງຂະຫຍາຍເສັ້ນທາງເລກທີ 21 ແຕ່ຜາເມືອງໄປຫາທາງ 1D ບ້ານທ່າສີ ແຂວງບໍລິຄຳໄຊ, ໂຄງການກໍ່ສ້າງທາງເລກທີ 16A ປາກຊ່ອງໄປຫາຫຼັກ 52 ແຂວງອັດຕະປື, ໂຄງການກໍ່ສ້າງທາງເບີ 4 ແຕ່ພູຫົວຊ້າງໄປຫາບ້ານອ່າວໃຕ້ ເມືອງອະນຸວົງ ແຂວງໄຊສົມບູນ ແລະ ໂຄງການກໍ່ສ້າງທາງ 16B ເຊກອງໄປຫາເມືອງດັກຈຶງ ໄລຍະ 96.6 ກິໂລແມັດ. ບັນດາໂຄງການທີ່ໃກ້ຈະສຳເລັດແລ້ວ ເຊັ່ນ ໂຄງການກໍ່ສ້າງທາງສາມແຍກນາຊາງ ໄປຫາທົ່ງທູ ແລະ ເທດສະບານເມືອງຊຳໃຕ້ ແຂວງຫົວພັນ, ໂຄງການສ້າງທາງທ່າເຫຼົ້າໄປຫາຊຳໃຕ້, ໂຄງການສ້າງທາງຫົງສາໄປຫາເມືອງຊຽງແມນ, ໂຄງການກໍ່ສ້າງທາງ 16B ເມືອງດັກຈຶງ ໄປຫາຫວຽດນາມ ຍາວ 21 ກິໂລແມັດ. ຈະບູລະນະສ້າງທາງຫຼວງແຫ່ງຊາດຈຳນວນ 18 ເສັ້ນ, ຈັດຕັ້ງປະຕິບັດ 26 ໂຄງການ ທີ່ມີມູນຄ່າ 605.09 ຕື້ກີບ ໃຫ້ສຳເລັດໃນປີ 2019. ສະບາຍດີທ່ານຜູ້ຊົມ, ເພື່ອແກ້ໄຂບັນຫາຂໍ້ຂັດແຍ່ງກ່ຽວກັບທີ່ດິນໃນ ສປປ ລາວ, ລັດຖະບານໄດ້ສ້າງຕັ້ງຄະນະກຳມະການສະເພາະກິດລົງກວດກາກ່ຽວກັບການສຳປະທານ ແລະ ການໂອນສິດນຳໃຊ້ທີ່ດິນ, ການອ້າງສິດນຳໃຊ້ທີ່ດິນທີ່ຕິດພັນກັບທີ່ດິນຂອງລັດ ຈຶ່ງພົບເຫັນຫຼາຍກໍລະນີ ເຊັ່ນ ຊາວບ້ານບາງຈຳນວນໃນແຂວງບໍລິຄຳໄຊ ໄດ້ໝາຍເອົາດິນຂອງລັດຈຳນວນ 62 ຕອນ ແລ້ວນຳເອົາໄປເຮັດໃບຕາດິນປອມ ເພື່ອຂາຍໃຫ້ບໍລິສັດເອກະຊົນຕ່າງໆຢ່າງຜິດກົດໝາຍ. ດິນຕອນດັ່ງກ່າວຢູ່ໃນສາມໝູ່ບ້ານ ຄື ບ້ານນ້ຳປ່າ, ບ້ານຫ້ວຍຄູນ ແລະ ບ້ານໂພນທອງ. ຈຳນວນດິນ 62 ຕອນນີ້ມີເນື້ອທີ່ 682.8 ເຮັກຕາ, ມູນຄ່າ 1.14 ຕື້ກີບ ແລະ 6.05 ແສນບາດໄທ. ປັດຈຸບັນພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ໄດ້ອອກຂໍ້ຕົກລົງລົບລ້າງໃບແຈ້ງທີ່ດິນ ແລ້ວໃຫ້ຫ້ອງການດັ່ງກ່າວຂຶ້ນສຳມະໂນທີ່ດິນໃໝ່ ເພື່ອໃຫ້ລັດຄຸ້ມຄອງຕໍ່ໄປ, ພ້ອມທັງໃຫ້ຜູ້ກະທຳຜິດໃຊ້ເງິນທີ່ຂາຍດິນຄືນໃຫ້ລັດຢ່າງເໝາະສົມ.